ໂອ້ ໄວດີດອກເນາະ ເນາະ. ມາອີກມື້ນີ້ຈະແລ້ວແຫຼະ. ໂອ້ ພີ່ນ້ອງເອີຍ ຂະໜາດລາວນັ່ງເສຍໄດ້ນີ້ເນາະ ມາມື້ນີ້ຈະແລ້ວແຫຼະ. ກ້ຽງຫຼູດເລີຍບໍ່? ກ້ຽງຫຼູດເລີຍ. ໂອ້ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ກະແປນເລີຍບັດນີ້ເນາະ. ໂດຍ. ກະບໍ່ເປັນຕາຢ້ານງູເລີຍເດ້ແບບນີ້. ແມ່ນ. ຕອນແລງມັນແບບພໍເຮັດຕິມັນຫຍັງກະເນາະ. ໂດຍ. ມັນບໍ່ຮ້ອນປານໃດ. ໂດຍ. ຄຳຮ້ອນນີ້ໂຍກໄປຫາໄລ່ປຸບ. ແມ່ນໆ ນີ້ເດ້ ແຈ້ງເບິດໄດ້ພີ່ນ້ອງເອີຍ. ຄັກໆໆ ແຕ່ເຮືອນສາວເທິງນີ້ເຕັກຫຍ້າເສັ້ນໜຶ່ງກໍບໍ່ມີ ແຮງກ້ຽງຄັກພີ່ນ້ອງເອີຍ ພວກນີ້. ເລີ່ມແປນແລ້ວເຮືອນນ້ອງແຕກະເນາະ ເລີ່ມແປນແລ້ວ ເລີ່ມແປນແລ້ວບາດນີ້. ໂອ້ຍ ພີ່ນ້ອງເອີຍ ຕອນແລງຊີ້ມັນກະຄືວ່າແຫຼະເນາະ. ຂະໜາດນີ້ຍັງຮ້ອນ. ແມ່ນ ຄ້າຍໆກວ່າຕອນເວັນ ຕອນເວັນ ໂອ້ໂທ້ ເອົ້າແຮງເນາະ. ເອົ້າແຮງຂະໜາດ ພີ່ນ້ອງເອີຍ. ຕອນແລງຊີ້ໄຄແນ່ ມັນກະເສຍຍຸມເສຍຫຍ້າ. ໂອ້ ລູກນອນແຫຼະ. ໂອ້ ນອນຕອນແລງ ພີ່ນ້ອງເອີຍ. ຕອນທ່ຽງຄືນ ເຈົ້າວ່າກາງຄືນລຸກມາໄຫ້ຢູ່ບໍ່ ຕອນກາງຄືນ? ປ້ຳນົມໃຫ້ເພິ່ນກິນບາດນີ້ ນ້ຳນົມແຮງໂພດ. ປ້ຳ. ຢາແທ້ນີ້ບໍ່? ພີ່ນ້ອງເອີຍ ຍ່າງມາອີກຊະບໍ່? ແລະເກຍກັນນີ້. ໂອ້ ສະບາຍດີ ສະບາຍດີ. ມາຂໍເງິນນຳບ່າວລາວເດ້. ມາຂໍເງິນເດ້. ເຫັນວ່າບ່າວລາວຖືກເລກ. ໄດ້ ໄດ້ ໄດ້. ຂໍເທົ່າໃດ? ຊິຂໍເທົ່າໃດນີ້ເພິ່ນ? ໂອ້ ຫຼາຍເລີຍເນາະ. ໂອ້ ຊ່າງເພິ່ນມາເບິ່ງ ເພິ່ນມາເບິ່ງດິນ. ຂໍຫຼາຍໆ ແມ່ນຊິໄດ້ຊື້ເບຍສູ່ລຸງນ້ອຍກິນຢູ່ໃນກະຕ່າງ. ຂໍເທົ່າໃດກໍວ່າມາໂລດແຫຼະ. ພໍດີເພິ່ນມາເບິ່ງດິນ ເພິ່ນຈະຍູ້ດິນ ພີ່ນ້ອງເອີຍເນາະ. ສາມລົດ ບໍ່ໄດ້ສອງລົດ ສາມລົດ ສອງລົດ ສີ່ລົດ ສີ່ລົດ. ເພິ່ນມາເບິ່ງດິນ ເພິ່ນຈະມາຍູ້ດິນໃຫ້ນ້ອງໂອ ພີ່ນ້ອງເອີຍ ປັບດິນໃຫ້ເນາະ. ສຸກບຶ້ນໆໆ ຄາວດຽວ ພີ່ນ້ອງເອີຍ. ຊ່ວງແລງໆເນາະ ບັນຍາກາດຍາມແລງ ພີ່ນ້ອງເອີຍ. ນີ້ແຫຼະ ດິນດອນຕອນຫຍ້າທີ່ວ່າເພິ່ນຈະຍູ້ຈະສຸກກະສາມສີ່ຫຼັງລົດເນາະ. ອັນນີ້ກະທາງນ້ອງໂອເພິ່ນກະຍູ້ໃນຈຳນວນໜຶ່ງແລ້ວ ເພິ່ນຍູ້ເຂົ້າມາໄວ້. ໂອ້ ຊ່າງກະໃກ້ຈະແລ້ວແຫຼະເນາະ ໃກ້ຈະແລ້ວສອງຫ້ອງແລ້ວເນາະ. ໂອ້ ຄັກໆໆ ຖືວ່າຊ່າງເພິ່ນເຮັດງາມ ພີ່ນ້ອງເອີຍເນາະ. ເກັບທຸກລາຍລະອຽດງາມເນາະ ນຽນປຶດເລີຍ ພີ່ນ້ອງເອີຍ. ໂດຍ ໂດຍ ເອີຍ ພຸ້ນເຂົ້າຕາເດ້ເນາະ. ປະມານນີ້ແຫຼະເນາະ. ພັນໜຶ່ງໄດ້ບໍ່? ເອີ ໃຫ້ລາຄາແລ້ວບໍ່? ຕົກລົງລາຄາແລ້ວ ພັນໜຶ່ງ. ໂອ້ ພັນໜຶ່ງ ພີ່ນ້ອງ. ຊ່ອຍກັນເດີ ບ່າວແສນເດີ ບ່າວແສນຊ່ອຍເດີ. ຄືຈຸດປະສົງນີ້ ກໍຊິດັນນີ້ຈະມາເຈາະນ້ຳໄວທີ່ສຸດນີ້ດຽວ. ໂອ້ ກໍເລີຍຊິດັນກ່ອນ. ແມ່ນ. ໂອ້ ໃຫ້ລໍນະ. ໂດຍ ໂດຍ. ຄືດັນຮຽບຮ້ອຍແລ້ວ ບ່າວແສນຊິມາລົງມື ມື້ອື່ນກໍມາໄດ້ເລີຍ. ໂອ້ ໂດຍ ໂດຍ. ຄືເພິ່ນຊິມາຕອນແລງເລີຍບໍ່ນີ້? ແມ່ນ ຈັກໜ້ອຍນີ້. ອໍ ຄືນີ້ເພິ່ນມາເບິ່ງງານກ່ອນເນາະ ເບິ່ງງານແລ້ວເພິ່ນຊິເມືອເອົາລົດໄຖ ເພິ່ນຈະເອົາລົດໄຖມາດັນ. ພໍແລ້ວບໍ່? ເດືອດພໍແລ້ວເນາະ ເບິດມື້ມື້ນີ້ ເດືອດຈະເບິດມື້ຕິ ເບິດມື້. ເອີ ມື້ອື່ນຈັ່ງຊິມາເດືອດໃສ່ຊາ. ໂອ້ ມາກະຢ່າເລີບືນເດີ. ບໍ່ໄດ້ເດ້ ຖືໄປຄອດໄປໄດ້ເດືອດໃສ່ຊ່າງ ມາກໍມາແຕ່ເລິກອີກວ່າເນາະ. ໂອ້ ມາກໍມາແຕ່ເລິກວ່າຊັ້ນ. ພີ່ນ້ອງ ພໍດີໃຫ້ມາກິນນ້ຳເນາະ ວ່າຊັ້ນກໍໄດ້ ຫິວນ້ຳພີ່ນ້ອງເອີຍ. ໂອ້ ໄວດີດອກເນາະ ເນາະ ມາອີກມື້ນີ້ຈະແລ້ວແຫຼະ. ໂອ້ ພີ່ນ້ອງເອີຍ ຂະໜາດລາວນັ່ງເສຍໄດ້ນີ້ເນາະ ມາມື້ນີ້ຈະແລ້ວແຫຼະ. ກ້ຽງອຸລູດເລີຍບໍ່? ກ້ຽງອຸລູດເລີຍ. ໂອ້ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ ກະແປນເລີຍບັດນີ້ເນາະ. ໂດຍ ກະບໍ່ເປັນຕາຢ້ານງູເລີຍບັດນີ້. ແມ່ນ ຕອນແລງມັນແບບພໍເຮັດຕິມັນຫຍັງກະເນາະ. ໂດຍ ມັນບໍ່ຮ້ອນປານໃດ. ໂດຍ ຄຳຮ້ອນໂຍກໄປຫາໄລ່ປຸບ. ແມ່ນໆ ນີ້ເດ້ ແຈ້ງເບິດໄດ້ພີ່ນ້ອງເອີຍ. ຄັກໆໆ ແຕ່ເຮືອນສາວເທິງນີ້ເຕັກຫຍ້າເສັ້ນໜຶ່ງກໍບໍ່ມີ ແຮງກ້ຽງຄັກພີ່ນ້ອງເອີຍ ພວກນີ້. ເລີ່ມແປນແລ້ວເຮືອນນ້ອງແຕກະເນາະ ເລີ່ມແປນແລ້ວ ເລີ່ມແປນແລ້ວບາດນີ້. ໂອ້ຍ ພີ່ນ້ອງເອີຍ ຕອນແລງຊີ້ມັນກະຄືວ່າແຫຼະເນາະ. ຂະໜາດນີ້ຍັງຮ້ອນ. ແມ່ນ ຄ້າຍໆກວ່າຕອນເວັນ ຕອນເວັນ ໂອ້ໂທ້ ເອົ້າແຮງເນາະ. ເອົ້າແຮງຂະໜາດພີ່ນ້ອງເອີຍ ຕອນແລງຊີ້ໄຄແນ່ ມັນກະເສຍຫຍຸ່ມເສຍຫຍ້າ. ໂອ້ ລູກນອນແຫຼະ. ໂອ້ ນອນຕອນແລງພີ່ນ້ອງເອີຍ ຕອນທ່ຽງຄືນຈະວ່າ ກາງຄືນລຸກມາໄຫ້ຢູ່ບໍ່ ຕອນກາງຄືນ? ປ້ຳນົມໃຫ້ເພິ່ນກິນບາດນີ້ ນ້ຳນົມແຮງໂພດ. ປ້ຳ ມີເຄື່ອງປ້ຳບໍ່ ຫຼືວ່າເຮົາປ້ຳເອງ? ປ້ຳ ມີເຄື່ອງປ້ຳກໍປ້ຳເອງ. ບາງທີກໍມີເຄື່ອງປ້ຳພີ່ນ້ອງເນາະ ມີເຄື່ອງປ້ຳກໍເຮົາກໍປ້ຳໄວ້ ຈັ່ງອ່ອນ ຈັ່ງອ່ອນກໍສະບາຍ ເພິ່ນ ຍາມເພິ່ນຢາກກໍໃຫ້ກິນໂລດ. ແນມໆເບິ່ງລະ. ຮະ? ແນມໆເບິ່ງລະ. ເປັນຫຍັງ? ສຽມບໍ່ມີ ມີສອງ. ເອີ ມີສຽມດວງດຽວນີ້. ສຽມດວງດຽວ ກວດໄປໂຮມກັນໄປ. ກອກນ້ຳນັ້ນມັນຢາກໂປະແຮງ ເພາະວ່າເຮົາຍັງບໍ່ໄດ້ເສຍເດ້ ທາງເຮົາເສຍແຕ່ວ່າ ກັບແຕ່ວ່າສວນຜັກນີ້ ນັ້ນລະອຽດ. ຜັກມັນເບິດແລ້ວບໍ່? ເພິ່ນກໍປູກໃໝ່ ປູກໃໝ່ ປູກຜັກຫອມ ຜັກບົ່ວ. ເອີ ຜັກຫອມຄືບໍ່ ມັນຄືບໍ່ນັ້ນເລີຍເນາະ ຄືບໍ່ງາມເລີຍເນາະ. ເອີ ປູກຍາມແລ້ງບໍ່? ຍາມຝົນແຫຼະ ເຮົາເບິ່ງຍາກເດ້ ເຮົາກໍບໍ່ໄດ້ກິນ. ມັນຢາກບວມນ້ຳເນາະ ຍາມຝົນ. ແມງໄມ້ຫຼາຍ. ອ້າຍ ກ້ວຍຫຼານເຈົ້ານະ. ເຮົາຕ້ອງ ອັນວ່າ ສ່ວນຫຼາຍຜັກຍາມນີ້ນະເປັນລາຄາ ເພາະວ່າມັນປູກຍາກເດ້. ປູກຍາກ. ເປັນລາຄາຜັກຍາມນີ້ພີ່ນ້ອງເອີຍ. ໂອ້ ມ່ວງກໍຕິດໄດ້ເນາະ ຕິດໄວ້ຫາກໍໄດ້ຕົ້ນໜຶ່ງພີ່ນ້ອງ ຕົ້ນມ່ວງເພິ່ນກໍໄດ້ ຕົ້ນໃຫຍ່ເຕີບແລ້ວ. ມ່ວງແອັບເປິ້ນບໍ່ເນາະ? ແມ່ນ. ມ່ວງແອັບເປິ້ນ ພີ່ນ້ອງເອີຍ ໃຫຍ່ໄວໝາກມ່ວງນີ້ກະ ປູກປີໜຶ່ງສອງປີກໍໄດ້ກິນໝາກມັນແຫຼະ. ອໍ ເຈົ້າເພິ່ນມີເຄື່ອງ ຂ້າມເລີຍເດີ ຂ້າມເລີຍເດີ. ໂອ້ ມັນມີເຄື່ອງປັ່ນໄຟບໍ່? ອໍ ຄ່ຳແລ້ວເດີເພິ່ນວ່າ ກຳລັງລຸຍພີ່ນ້ອງເອີຍເນາະ ຄ່ຳກະລຸຍທາງຊ່າງກະ ຄ່ຳມາຊ່ວງນີ້ວ່າພໍດີເຮັດເນາະ. ເອີ ຮ້ອນເດ້ ມັນກະບໍ່ເປັນຕາເຮັດອີ່ຫຼີເດ້ພີ່ນ້ອງ ມັນຮ້ອນເດ້. ຖ້າເຮົາດຳນາຍັງວ່າມັນຮ້ອນກະທົນໄດ້ ອັນນີ້ຍັງ ດຳໄຮ່ດຳນາຍັງວ່າຟ້າວແລ່ນນຳນ້ຳນຳໃນເນາະ ແລ່ນນຳປີມັນວ່າແຫຼະ ນຳກ້ານຳບຸ້ງພີ່ນ້ອງເອີຍ ກໍຕ້ອງໄດ້ເຮັດແຫຼະ ນ້ຳຮ້ອນປານໃດກະ. ອັນນີ້ກະຄົນກະເລີ່ມດຳໄຮ່ດຳນາແລ້ວ ຫຼາຍໆຜູ້ຫຼາຍຄົນກໍໄດ້. ເຈົ້າເດ້ຊະ ບໍ່ໄດ້ດຳບໍ່ປີ? ຍັງ ກ້າຍັງບໍ່ທັນໄດ້ຍາວ ຍັງຖ້າກ້າຢູ່. ບັກສາລີກໍບໍ່ມາເນາະ. ບັກສາລີກໍເຫັນລາວໄຖນັ້ນຢູ່ ໄຖຫຸດບໍ່? ໄຖຫຸດໄຖໄຮ່ນາຢູ່. ເຫັນລາວມາຫຼາຍມື້ ຈັກມື້ແລ້ວວະ? ຫຼາຍມື້ເຕີບແລ້ວລາວກໍໄດ້ ສາມສີ່ມື້ແລ້ວບໍ່ຈັກ. ສາມສີ່ມື້ໄດ້ບໍ່ໄດ້ມາ. ບໍ່ເຫັນມື້ນີ້ ບ່າວຄຳບໍ່ເຫັນມາເລີຍເນາະ ບ່າວຄຳເນາະ. ບໍ່ເຫັນມື້ນີ້. ມື້ນີ້ລາວບໍ່ໄດ້ມາມື້ນີ້ເນາະ. ໄປທາງໃດເດ້? ລາວໄປທາງໃດເດ້? ບ່າວຄຳກໍໄດ້ ເສຍຫຍ້າເສຍຕອງ. ແມ່ນລະ ຝົນຕົກກໍເສຍຍາກເດ້. ມັນເປັນໃດ? ມັນຕິດເນາະ. ມັນຕິດ ດິນມັນຕິດ. ຄືໄດ້ຂີ້ດິນ. ເລີ່ມອອກຍອດແລ້ວເນາະ. ມີຂອບມີຫຍັງຂ້າງໃນອີກເດ້ພີ່ນ້ອງ. ມີແດງເດ້ ໜໍ່ໄມ້ອັນນັ້ນບໍ່? ໜໍ່ໄມ້ໄຜ່ ໜໍ່ໄມ້ລ້ຽງນ້ອງ. ໜໍ່ໄມ້ລ້ຽງນ້ອງ. ໄດ້ອີກສາມຕົ້ນເນາະ ແຖວນີ້ເນາະ. ຕື່ນບໍ່ນະຕຸກ? ໄດ້ອີກສາມຕົ້ນ ເຈນັ້ນຕົ້ນໜຶ່ງ ນີ້ຕົ້ນໜຶ່ງ ແລ້ວກໍມາຂ້າງນີ້ອີກຕົ້ນໜຶ່ງ ສີ່ຕົ້ນ. 170,000 ເພິ່ນວ່າພີ່ນ້ອງເນາະ ຕົ້ນໝາກມ່ວງຕົ້ນນີ້. ປາດໂທ້ ຕົ້ນງາມຕົ້ນໃຫຍ່ກວ່ານີ້ກໍແຮງແພງໄປອີກ. ກົກໝາກມ່ວງຫຍັງກໍເຮີ້ຍ ເພິ່ນວ່າກົກໃຫຍ່ໆນັ້ນກໍລາຄາສ່ຳກັນ. ມ່ວງຂຽວບໍ່? ຂຽວສະເຫວີຍບໍ່? ມ່ວງສຸກຂຽວບໍ່? ລາຄາສ່ຳກັນ. ມ່ວງລືມແລ້ວ. กล้องติดหน้ารถยนต์ ນ້ອງແຕ່ເພິ່ນເສຍຫຍ້າຢູ່ເດີ່ນບ້ານພີ່ນ້ອງເອີຍ. ມື້ອື່ນບໍ່ໄດ້ສ້າງ ເພິ່ນຈະມາເຮັດຕໍ່ອີກເນາະ. ມື້ນັ້ນຖືວ່າແລ້ວນະ ເພາະວ່າຕົວນີ້ກໍແລ້ວແລ້ວເດ້ ຕົວນີ້ນະ ຍັງເຫຼືອແຕ່ທີ່ ຍັງເຫຼືອແຕ່ເກັບກະໂຫຼນະບໍ່ເນາະ ແມ່ນບໍ່? ນີ້ເດ້ພີ່ນ້ອງເອີຍ ດຽວອັບເດດໃຫ້ພີ່ໃຫ້ນ້ອງເບິ່ງກ່ອນ. ຫຼັງຄານີ້ແມ່ນແລ້ວແລ້ວເນາະ ສຳເລັດເປັນທີ່ຮຽບຮ້ອຍແລ້ວ ມຸງຮຽບຮ້ອຍແລ້ວ ມຸງແລ້ວກໍເທພື້ນເລີຍ. ອໍ ໂຕ ເອົາເສົາໜຶ່ງແລ້ວກໍມຸງຂຶ້ນ ຖືວ່າຮຽບຮ້ອຍພີ່ນ້ອງເອີຍ. ແຕ່ວ່າມັນແຂງແລ້ວກໍເກັບກວາດມ້ຽນ ແລ້ວກໍໂອເຄລະ. ຕື່ນແລ້ວບໍ່ນ້ອງຕຸກ? ຕື່ນແລ້ວ. ເອົານອນອີກເດີ ເອົານອນອີກເດີ. ເດີ ມັນຊິລ້າງເດີ. ເດີ ເຮັດຫຍັງນະເດີ. ເອົ້າ ໃສ່ອັນວ່ານັ້ນນະນ້ອງ ເອົາອອກ. ໂອ້ ມັນໝາກກະລິ່ງເພິ່ນນະ. ໄປ ພີ່ນ້ອງເອີຍ ເລາະເບິ່ງກ່ອນ ເລາະເບິ່ງທາງຊ່າງເພິ່ນນີ້ກ່ອນ. ເລາະເບິ່ງທາງຊ່າງເພິ່ນປູແປ້ນປູຕອກກ່ອນ. ຊ່າງນ້ອຍນີ້ກະເພິ່ນເອົາລົດໄຖມາດັນດິນໃຫ້ພີ່ນ້ອງເອີຍ ຖ້າເບິ່ງນຳກັນເນາະ ເປັນແນວໃດ. ຊ່າງກະບຸກຈົນຄ່ຳພີ່ນ້ອງເອີຍ. ໂອ້ຍ ປູຫຼາຍໆແລ້ວເດ້ເນາະ ຫ້ອງນີ້ກໍຈະແລ້ວແລ້ວ. ອໍ ແລ້ວຄັກແລ້ວ ຢູ່ບໍ່ຮ້ອນເນາະຊ່າງ ຕອນແລງໆຢູ່ບໍ່ຮ້ອນ ຢູ່ຄົນລະຊົນຊົນລະແຈ. ຕອກມ່ວນ ບັນຍາກາດຍາມແລງໆ ພີ່ນ້ອງ. ບໍ່ເຫັນພີ່ນ້ອງເອີຍເນາະ ບໍ່ເຖິງຊ້ຳ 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 ເອື້ອມບໍ່ເຖິງຊ້ຳ ບໍລິບູນແລ້ວ. ເອື້ອມບໍ່ເຖິງແລ້ວ. ພໍດີຕອກມ່ວນເນາະ. ມີຫົກແຜ່ນ ເສດໜ້ອຍໜຶ່ງ ມັນບໍ່ເຕັມໜ້າຊາວເດ້. ບັນຍາກາດຕອນແລງໆ ກະທ້ອງຟ້າກະງາມພີ່ນ້ອງເອີຍເນາະ ສີແດງອ່ອງຕ່ອງ. ທາງຊ່າງເພິ່ນກະເລີ່ມເກັບເຄື່ອງເກັບຂອງເກັບອຸປະກອນແລ້ວບາດນີ້ພີ່ນ້ອງເນາະ ເພາະວ່າເວລາມັນກະຄ່ຳແລ້ວເນາະ. ເລີ່ມຄ່ຳແລ້ວພີ່ນ້ອງເອີຍ ເພິ່ນກະເກັບເຄື່ອງເກັບຂອງເກັບເຂົ້າຂອງເມືອບາດນີ້ ມື້ອື່ນຈັ່ງລຸຍໃໝ່ເພິ່ນກະໄດ້. ມາເບິ່ງທາງນີ້ກ່ອນ. ງານເນາະ ເປັນງານແຕ່ງ ປຸກດອກດາວເຮືອງ ປຸກດອກໄມ້ ຕື່ນແຫຼະ ໃສ່ຂັນໝາກເບັງ. ໂອ້ຍເນາະ ປ້ານ້ອຍຕື່ນແຫຼະ ນອນຄືດຽວກໍຕື່ນເນາະ. ເອົ້າ ຍິ້ມແລ້ວບາດນີ້ເຮີ້ຍ ຍິ້ມແລ້ວ ຍິ້ມແລ້ວເຮີ້ຍ ຍິ້ມແລ້ວບໍ່ນີ້ເຮີ້ຍ. ອັນນີ້ ອັນຂອງມີຕູ້ກໍມີນີ້ຫຼາຍເດ້ ຂອງມີຕູ້ກໍໄດ້. ນ້ຳໃຈ ໃຈຮ້ອນ ພີ່ນ້ອງເອີຍເນາະ ລໍໃຫ້ມັນຫຼົ່ນເອງກໍບໍ່ໄດ້. ທາງນັ້ນຂຶ້ນຄ້າງເດ້ ທາງນັ້ນໄປຂຶ້ນ. ຊິລໍໃຫ້ເພິ່ນຫຼົ່ນກໍບໍ່ໄດ້ເນາະ ແລ້ວຫູດອອກເລີຍ. ໂອ້ຍ ບໍ່ໄດ້ເດ້. ກໍໂດນ. ເອົ້າ ມີແຕ່ແນວກິນພີ່ນ້ອງ. ບໍ່ຈິດ ບໍ່ແຊນໂຕບັກໃຫຍ່ ຢ້ານເບິ່ງໂຕນ້ອຍ. ຂ້ອຍກໍວ່າຢູ່ ຂ້ອຍກໍໄດ້ເນາະ. ນີ້ນະ ເອົາສະເຮັດເຈົ້າ. ໂອ້ ບໍ່ໄດ້ເດ້. ບໍ່ແຊນ ໂອ້ຍ ຢ່າວ່າເດ້. ມັນຍັງເບິ່ງຫຍັງກໍຢ້ານບໍ່? ຢ້ານ. ບໍ່ໄດ້ຖືມາບໍ່ນີ້? ໂອ້ຍ ອາຍຸຈ້ະ ເຮົາຖິ້ມອີ່ຫຼີເດ້. ຖິ້ມໄດ້ບໍ່? ຢ້ານໄດ໋ພີ່ນ້ອງເອີຍ. ເອົາເນືອງ ເອົາເນືອງ. ຍ່າງອອກພຸ້ນແຫຼະເນາະ. ໂອ້ ມັນຈະເປັນໝາກເລີຍເນາະ. ສ່ວນຫຼາຍແມງເຕົ່າທອງເນາະ ມັນມາກິນເນາະ. ສ່ວນຫຼາຍກໍໄດ້ກິນໝາກແລ້ວ ແຕງໝາກຖົ່ວ ແຕ່ວ່າໝາກກ້ວຍເພິ່ນນີ້ ຂຶ້ນມາໃໝ່ກໍແຮງງາມເນາະ ຂຶ້ນມາໃໝ່. ເດືອນຂຶ້ນແລ້ວເນາະ. ໂອ້ ປາຈິດ ເດືອນຂຶ້ນແລ້ວ. ກັງກະ ອີເກີ້ງ. ນ້ອງລຳໄຍໄຫທອງຄຳ ຢ່າມາຍິ້ມນາເຮີ້ຍ. ຜູ້ໃດກໍຢ້ານຈະໄດ້ໄງ. ຍິ້ມໃສ່ປົບໂລດໄດ້ນະໃຫຍ່. ປົບບໍ່ໄດ້ ຄຳວ່າຍິ້ມໃສ່ໄດ້ ວ່າຫຼອກ. ຢ້ານຜ້າອ້ອມເພິ່ນນີ້ແລ້ວ. ບັດນຸ່ງສົ້ງໃຫ້ບັດໄຫ້. ທຸກໄປຫາເອື້ອຍປະຕຸກ. ປາກໍມີຮົ່ມແລ້ວບັດນີ້. ສອງຜົວເມຍ ຊ່ອຍກັນເຮັດຍາມແລງ ເຂົ້າໜຶ້ງເອົາແຕ່ຕອນເວັນວ່າຊັ້ນ. ກ້ວຍງາມອີກກໍກ້ວຍເນາະ. ດຽວຊຸມເພິ່ນໄປນີ້. ໄປ ໄປ ນີ້ຄືທາງນ້ອງໆເພິ່ນ ພາກັນຊ່ອຍກັນເນາະ ພາກັນຊ່ອຍກັນ. ຈະໄດ້ຢືມຖັງນ້ອງແຕແລ້ວ ບັດມື້ເຈາະນ້ຳນ້ອງໂອນີ້ກະ. ຢືມໄດ້ ຢືມໄດ້. ແລ້ວນ້ອງແຕ ຢືມຖັງກ່ອນເດີ ມື້ອັນເຈາະນ້ຳນະ ພໍໄດ້ເອົານ້ຳໃສ່ເດ້. ເຄື່ອນທີ່ຫຼາຍໝ່ອງເດ້ເນາະ. ເຮືອນເອື້ອຍເຮືອງ. ແມ່ນ. ຕໍ່ມາເຮືອນໜຸ່ມໂອ. ໄປເບິດເຮືອນນັ້ນເນາະ. ທາງເຮົາມັນເຄື່ອນທີ່ນະ. ເຄື່ອນທີ່ ກໍຊິໄດ້ເອົາຖັງນ້ອງແຕຢືມພີ່ນ້ອງເນາະ ຢືມຖັງນ້ອງແຕກ່ອນ ເພາະວ່າມື້ເຈາະນ້ຳນີ້ຊິໄດ້ເອົານ້ຳມາໃສ່ນີ້ ແລ້ວກະເອົາໄປປ້າຍພຸ້ນແຫຼະ ຈັກມື້ກ່ອນ ໃຫ້ເພິ່ນຟັງເບິ່ງຄັບ ເພິ່ນວ່າຊິປັບດິນມື້ນີ້ວ່າຊັ້ນນະ ເພາະວ່ານັ້ນກະເບິ່ງສະຖານທີ່ກ່ອນ ປັບດິນແລ້ວກະຈັ່ງຊິມາອີກ ບໍ່ດົນດອກ ເລັວໆນີ້ແຫຼະ ເພິ່ນຊິປັບດິນແລ້ວເດ້. ຊິໄດ້ເຈາະນ້ຳເຈາະໃນເພິ່ນ ພໍໄດ້ໃຊ້ພີ່ນ້ອງເນາະ ມັນສະດວກສະບາຍ. ນອນແລ້ວເພິ່ນບັດນີ້ ຕຸ້ຍຄັກເນາະ ຕຸ້ຍຄັກເນາະ. ກໍບໍ່ໄດ້ອາບນ້ຳ ມັນຢາກແອວ ແອວອີກ ອາບນ້ຳໃຫ້ອີກບໍ່ນີ້? ບໍ່ອາບ ຂ້ອຍກໍລົງ ຂ້ອຍກໍຫາລົງທາງ ລົງໜອງປາໄດ້ບໍ່? ແມ່ນ ຄັກດີເນາະ. ວ່າຊິດຶງອັນນີ້ຂຶ້ນ ດຶງຫຍັງ? ດຶງທໍ່ນີ້ແຫຼະ ແລ້ວເຮົາວ່າຊິຕັດ ຕັດແລ້ວເຮົາຊິຖົມອັນນີ້. ອໍ ດຶງທໍ່ແລ້ວກະດຶງອອກ. ເພາະວ່າປະໄວ້ເຮົາກໍບໍ່ໄດ້ໃຊ້ເນາະ. ເຮົາເອົາອັນນີ້ອອກ ດິນເຮົາຄືຊິລ່ວງອີກ. ບໍ່ໄດ້ມາຫຼາຍໆຄົນຈັກມື້ແຫຼະ ໃຫ້ເພິ່ນດຶງຂຶ້ນ. ດຶງຂຶ້ນແລ້ວກໍເຮົາກໍຖອນອອກກໍໄດ້ ແລ້ວກໍເຮົາກໍ ດິນໄດ້ຢູ່ລຸ່ມນະ. ເພາະວ່າປະໄວ້ກໍມັນກໍແບບ ມັນຈັ່ງແບບວ່າບໍ່ ທາງຍ່າງເຮົາຫັ້ນນະ. ມັນກໍໄປສະດວກກວ່າກັນບໍ່? ເພາະວ່າເຮົາກໍບໍ່ໄດ້ໃຊ້ງານເພິ່ນເດ້ ສ່ວນຫຼາຍກໍມີແຕ່ໃຊ້ຕົວນັ້ນເນາະ. ໃຊ້ບໍ່ໄດ້ ມັນຂຸ່ນ ມັນຂຸ່ນ. ເຮົາກໍຮື້ອອກກ່ອນ ຖ້າວ່າມັນແບບວ່າຍາມມັນຈຳເປັນ ເຮົາກໍຈັ່ງປະກອບຄືນໃສ່ກໍໄດ້ເນາະ. ບໍ່ໄດ້ ມັນຂຸ່ນ ໃຊ້ບໍ່ໄດ້ເລີຍແມ່ນບໍ່? ມີແຕ່ຖົມເລີຍ. ຖົມເລີຍ. ສ່ວນຂີ້ຫີນໃສ່ເລີຍ. ແຕ່ມັນຂຸ່ນແຮງເລີຍ ເຮົາສູບບໍ່ ມັນຂຸຊ້ຳ ມັນກໍຂຸ່ນເລີຍ. ນ້ຳຢູ່ນີ້ນະ ໃຜຈະເຈາະນີ້ນະ? ບ່າວໂອລິ ບ່າວໂອບໍ່ເຈາະນີ້ນະ? ລາວເຮັດຮົ້ວຂ້າງນີ້ຊື່ເດີ. ລາວເຈາະເຮັດທາງເຮືອນເຖົ້າແກ້ວ. ແລ້ວທຳອິດເຮົາກໍຍັງບໍ່ຮູ້ເລີຍວ່າເປັນດິນຕົວເອງ. ເຂົາບໍ່ໄດ້ຮອດຊັ້ນນີ້ມານີ້ເດ້. ເຈາະເຂົ້າໄປໃນອີກເນາະ. ເອົາເລີຍ ເຈາະນີ້ນະ ນີ້ເລີຍບໍ່? ນີ້ນະ ໝ່ອງກອງຂີ້ດິນນັ້ນເດ້. ເພິ່ນວ່າເອົາໝ່ອງນັ້ນນະນາ ກໍເລີຍວ່າມັນຕົງກັບໝ່ອງນັ້ນ. ຂ້າງຫຼັງມັນສຸດແລ້ວເນາະ. ເພິ່ນວ່າຊິເອົາໄວ້ຫ້ອງເຮືອນຄົວກັບຫ້ອງນ້ຳວ່າຊັ້ນນາ. ມັນກໍຢູ່ໜ້າບ້ານພີ້ແຫຼະ ມັນຈັ່ງບໍ່ໃກ້ກັບຫ້ອງນ້ຳ. ມັນໃກ້ກັນບໍ່ໄດ້ ວ່າຊັ້ນຊະ. ຄຽດເດ້ເຮົາ. ຮະ? ປະກອບເຮົາຢູ່ຫຼັງບ້ານ. ເອົ້າ ເຈົ້າວ່າຫ້ອງນ້ຳ ເຈົ້າວ່າຢູ່ພີ້ເນາະ ຢູ່ຂ້າງໝູ່ນີ້. ບໍ່ ແມ່ນຢູ່ຫຼັງຫ້ອງນ້ຳ. ສະບາຍແບບໜຶ່ງໄດ້ບໍ່ແກ? ຫຼືວ່າສົມມຸດວ່າເຈົ້າມາເຈາະຢູ່ນີ້ ຫຼືວ່າໄປເຮັດຢູ່ພຸ້ນບໍ່? ຫ້ອງນ້ຳບໍ່? ແລ້ວມັນ ໂອ້ຍ ເພື່ອເຮັດ ເພື່ອຊິລົງໂຕກໍເຮັດຫ້ອງນ້ຳນີ້ກະ. ຄຸຍກັນຕັ້ງເທົ່າໃດມື້ຕິ? ແມ່ນ. ໄດ້ແລ້ວນີ້ກະໂອເຄລະ. ໂອເຄ ເວົ້າຫຍອກກັນຊື່ນະ. ມັນຫອມ. ນີ້ກໍໄດ້ຢູ່. ກ້ວຍກໍມີຊິປະໄວ້ ຕົວນັ້ນຂຸດອອກ ບໍ່ແຊມເອົາມາປູກບໍ່? ເອີຍ ເອົາ ເຈົ້າກໍເອົາໄປປູກຂະຫຍາຍຕໍ່ຂ້າງນັ້ນກໍໄດ້. ມັນມີຢູ່ ກ້ວຍນາຂ້ອຍກໍມີຢູ່. ມັນຫຼາຍແລ້ວ. ເອົາໄວ້ ໃຫ້ມັນຂະຫຍາຍເອົາອີກ ສອງສາມເຫງົາ. ໂອ້ຍ ກໍໄວ້ນີ້ກໍໄດ້ແຫຼະ ມັນກໍໃຫຍ່ຂຶ້ນ ບໍ່ຍາກດອກກ້ວຍ. ຕົວນີ້ຍັງງາມເດ້ຕອນນັ້ນ. ພາກັນຍໍເສົາເດ້ ມັນທັບ ກໍເລີຍຕັດອອກ. ປະມານນັ້ນພີ່ນ້ອງເອີຍ. ໂອ້ ມື້ນີ້ຝົນຕົກໂປ່ງມື້ນີ້. ຈົນມືດ ຊິມືດໄດ້ນີ້ເນາະ. ຍັງບໍ່ຖ້າເພິ່ນມາດຸດນີ້ບໍ່? ຄືວ່າໄດ້ຍິນວ່າເພິ່ນຊິມາຫຼຸດວ່າຊັ້ນນະ. ຈັກວ່າເພິ່ນບໍ່ມາງ່າຍກໍ ຫ້ວຍ ຊິໄດ້ກັບຄືກັນແຫຼະ. ແຕ່ວ່າເພິ່ນຊິແບບໄຕ້ຕາໃສ່ບໍ່ເນາະ ແບບລຸຍຕອນເລິກຊ່ຳຈັກເນາະ. ເບິ່ງ ກະແລ່ນນຳຫຼັງ. ເພິ່ນ ເຈົ້າວ່າເພິ່ນຕຽມມາແລ້ວບໍ່ຈັກໄດ໋ປານນີ້. ລາວຕຽມມາແລ້ວບໍ່ຈັກ ເບິ່ງກ່ອນຫັ້ນນະ ຄົງຊິ ຮະ? ເຮືອນຜົວຊິມາດຸດນີ້. ໃຜເກາະ? ເອົ້າ ປ້າບ່າວບອດເດ້ ລຸງ. ແມ່ນໆ ຜູ້ນັ້ນແຫຼະ ຜູ້ເພິ່ນວ່າເອົາເສົາມາສົ່ງນີ້ແຫຼະນີ້ ສົ່ງບລັອກສົ່ງຫຍັງນີ້ແຫຼະ ແມ່ນແຫຼະ. ຮ້ານເພິ່ນນັ້ນແຫຼະ. ລາວກໍບໍ່ໄກ ຢູ່ໃກ້ໆ ແຕ່ວ່າຈັກໜ້ອຍເພິ່ນຈັກເພິ່ນຊິມາ. ບັດເອື້ອຍເທືອງສົມມຸດເນາະ ບັດເອື້ອຍເທືອງເຮັດຮົ້ວບາດນີ້ ລົດຈັກຊິໄປຈອດຢູ່ໃສ? ຍາກແຫຼະ ຈອດຕາມທາງເລີຍແຫຼະ ພຸ້ນແຫຼະ ເລີນພຸ້ນແຫຼະ. ນີ້ເຂົ້າມານີ້ຈອດຫວ່າງນີ້ ເດີນທາງນີ້ມັນບໍ່ລຽບເດ້ ມັນກໍຈອດຍາກ ແຕ່ມັນກວ້າງຢູ່ເດ້. ເດີນທາງນີ້ກໍກວ້າງຢູ່ ແຕ່ວ່າມັນເປັນຮ່ອງມັນເດ້ ຮ່ອງອ້ອຍ ຮ່ອງມັນ ມັນກໍຈອດຍາກ. ໄປໆ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຖ້າລໍເບິ່ງເພິ່ນມາດຸດດິນເດີພີ່ນ້ອງເດີເນາະ. ສະບາຍດີນ້ອງແຕ ຄ່ຳແລ້ວເດ້ນີ້ເນາະ. ຖາມຫາ.